ສະບາຍດີທຸກຄົນ, ມື້ນີ້ລາຈະພາທຸກຄົນໄປເຮັດກ້ອຍປານຳກັນເນາະ. ແລ້ວຈະເບິ່ງວ່າສູດຂອງລາຈະເປັນແບບໃດນະ. ສຳລັບໃຜທີ່ວ່າມັກສູດນີ້ກໍສາມາດເອົາໄປນຳໃຊ້ໄດ້ເນາະ. ວັດຖຸດິບທີ່ເຮົາຕ້ອງໄດ້ກະກຽມເນາະ ວ່າມັນຈະມີຫຍັງແດ່ ສ່ວນປະກອບຂອງມັນເນາະ. ເຮົາໄປເລີ່ມກັນເລີຍ. ສິ່ງທີ່ເຮົາຕ້ອງມີເນາະ ຄື ໜຶ່ງ ຄື ມະນາວເປັນສິ່ງທຳອິດເນາະ, ສອງມາຄືຫອມປ້ອມເນາະ, ຫອມປ້ອມຕ້ອງມີ ແລ້ວກໍຫອມບົ່ວນະ, ຫອມບົ່ວຕ້ອງມີນະ ແລະ ສິ່ງທີສາມມາຄືຫອມລາບເນາະ, ຫອມລາບຕ້ອງມີ. ຕອນນີ້ຈະເປັນຫົວຜັກບົວເນາະ, ຫອມຜັກບົວຕ້ອງມີ ແລະ ໂຕນີ້ກໍຄືໝາກປີຊອຍ. ຕໍ່ມາຄືຈະມີເລື່ອງຂອງແປ້ງນົວເນາະ, ແປ້ງນົວ ເກືອເນາະ ແລ້ວກໍໝາກເຜັດ ແລະ ສິ່ງສຸດທ້າຍກໍຄືເຂົ້າຂົ້ວເນາະ. ແລ້ວກໍຕ້ອງມີສົບມືເນາະ, ສົບມືຢ່າງເນາະ ໃຊ້ສຳລັບຄົນເນາະ. ສິ່ງສຸດທ້າຍທີ່ຂາດບໍ່ໄດ້ເນາະ ນັ້ນກໍຄືປາເນາະ, ນັ້ນກໍຄືປາ. ຖ້າບໍ່ມີປາກໍເຮັດກ້ອຍປາບໍ່ໄດ້ເນາະ. ສິ່ງຄືປາ ມື້ນີ້ຈະເຮັດກ້ອຍປານິນເນາະ. ຂັ້ນຕອນແລກຄືຕ້ອງໄດ້ລ້າງປາກ່ອນເນາະ, ລ້າງປາໃຫ້ສະອາດ. ລ້າງປາສະອາດແລ້ວເນາະ, ເຮົາກໍຈະທຳການເອົາໜັງຂອງມັນເນາະອອກມາ. ເນາະ ເຮົາຈະລວກເອົາແຕ່ຊີ້ນຂອງມັນເນາະ, ໄດ້ຊີ້ນມາແບບນີ້ເນາະ. ຫຼັງຈາກນັ້ນເຮົາກໍທຳການຕັດເລີຍ. ແລະ ຕອນນີ້ກໍຊອຍໄດ້ເປັນທີ່ຮຽບຮ້ອຍເນາະ, ຊອຍໝົດແລ້ວ. ຊອຍເປັນຕອນເປັນຕອນແບບນີ້ເລີຍເນາະ. ຂັ້ນຕອນຕໍ່ໄປກໍຄືຈະເປັນການປະສົມແລ້ວເນາະ, ການປຸງແຕ່ງແທ້ແລ້ວເນາະ, ຄືຈະເອົາມາໃສ່ຈານນີ້. ແລ້ວ ໃສ່ສົບມືແລ້ວ, ໃສ່ສົບມືແລ້ວ ແລ້ວກໍຂັ້ນຕອນແລກເລີຍຄືບີບມະນາວໃສ່ເນາະ. ເຮົາຈະບີບໃຫ້ໝົດຈົນໝົດນີ້ນະ. ໄດ້ແລ້ວເນາະ, ທີນີ້ເຮົາຈະຄັ້ນເນາະ, ຈະຄັ້ນເນື້ອປາແບບນີ້ເນາະ, ຕ້ອງຄັ້ນໃຫ້ເປັນແບບນີ້ນະ, ແບບນີ້ສາມາດກິນໄດ້ເລີຍ. ແລ້ວຕອນນີ້ຄືຕ້ອງໄດ້ໃສ່ເກືອ ແປ້ງນົວເນາະ ໃສ່ລົງໄປ, ເກືອໃສ່ລົງໄປ. ມື້ນີ້ເຮົາຈະບໍ່ມີນ້ຳປານະ. ແລ້ວກໍຄັ້ນເນາະ. ທີນີ້ກໍໃສ່ໝາກປີລົງໄປນະ. ອມລົງໄປ. ໃສ່ຫອມລາບລົງ ແລ້ວກໍຫອມບົ່ວນະ ຫອມບົ່ວລົງໃສ່ນະ. ຫອມປ້ອມນະ. ໝາກເຜັດ. ຂັ້ນຕອນສຸດທ້າຍເນາະ ໃສ່ເຂົ້າຂົ້ວ. ເຂົ້າຂົ້ວຈະໃສ່ຫຼາຍໆໂລດເນາະ. ແລ້ວກໍຈະໃສ່ໝາກເຜັດລົງໄປເນາະ. ຂະບວນການປຸງແຕ່ງກໍຈົບເນາະ ຈົບ. ເວລານີ້ເຮົາກໍແຕ່ງມາເປັນທີ່ຮຽບຮ້ອຍເນາະ. ຈະເປັນແບບນີ້ເນາະ ໜ້າຕາຂອງມັນ. ແລ້ວຈະມາຊິມກັນເບິ່ງ. ເອົາຕື່ມ. ແຊບ. ແຊບຫຼາຍເນາະ. ໃຜທີ່ມັກກິນກ້ອຍປານະ ກໍສາມາດເຮັດສູດນີ້ໄດ້ເນາະ ຫຼືວ່າໃຜທີ່ມີວິທີການ ມີໄອເດຍໃໝ່ໆເນາະ ທີ່ວ່າແຕກຕ່າງນີ້ກໍມາແຊກັນໄດ້ນະ ສາມາດຄອມເມັນກັນໄດ້ເນາະ. ແລະ ເບິ່ງຈົບຢ່າລືມກົດໄລນະ ກົດແຊ ແລະ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ລາແດ່ ເພື່ອຈະມີກຳລັງໃຈເຮັດຄລິບຕໍ່ໄປເນາະ. ຂໍຂອບໃຈ ແລ້ວຄລິບນີ້ເຮົາມາພົບກັນສ່ຳນີ້ ບາຍບາຍ.